ອີ່ຫຍັງ ວິທະຍາສາດ ວິຊາພາສາລາວວັນນະຄະດີ ໄດ້ແກ່ ນາງ ວັນສຸທິດາ ໄຊ ຄຳເກີດແສງ ໂດຍຄຳໄຊ ແກ່ ຜູ້ນີ້ກໍເປັນຜູ້ໜຶ່ງເນາະ ທີ່ໄດ້ເຂົ້າມາການ ມ.4 ຜູ້ກ່ຽວເຄີຍໄດ້ອັນດັບທີ 1 ໃນບ້ານ ກໍຍັງໜ້າເສຍດາຍ ໄດ້ອັນດັບທີ 2 ເນາະ. ສຳລັບນ້ອງນັກຮຽນທີ່ໄດ້ອັນດັບທີ 1 ທີ 2 ມີຢ່າງເນາະ ນາມສະກຸນມີແປດ ໄຊຍະບູລີ. ລາງວັນຊະນະເລີດອັນດັບໜຶ່ງ ວິຊາຟີຊິກສາດ ຊັ້ນມັດທະຍົມຕອນປາຍ ໄດ້ແກ່ ນ້ອງນັກຮຽນມາຈາກ ມສ ລ້ອງຊານ ອັນເລີດໄປສູງສຸດສຳລັບວິຊາ ບອກວິຊາທີ່ລູກເຈົ້າເຊີນ ບອກຕາມເຈົ້າທີ່ແກ່ເລີຍ.